ສາວເຜົ່າມັງກອງເນາະ ມີແຕ່ຜູ້ງາມໆ ທຸກຄົນ. ເອົານ້ອງເອົາຫຼານມາເນາະ ອາກາດໜາວໆ ເນາະ ຄ່ຳໆ ແລ້ວ ຜູ້ສາວຂຶ້ນມາດຳນ້ຳເນາະ. ລົງມາອາບທຸກມື້ເລີຍບໍ່ນີ້? ແມ່ນ. ໂອ້ຍ ໜາວໆ ເນາະ. ໜາວກໍອົດເອົານະ ຂະໜາດເຂົ້າມາກໍຍັງອົດໄດ້. ນັ້ນບໍ່? ເອີ ໄດ້ນັ້ນແຫຼະ. ຊຸເຈົ້າຢູ່ບ້ານນັ້ນປູຍ່າງນີ້ບໍ່? ແມ່ນ. ມາອາບທຸກວັນເລີຍບໍ່ນີ້? ປ້າດ ຈົນມືດເລີຍເນາະ ອັນນີ້ນະ. ມືດແລ້ວຈົນບໍ່ເຫັນແລ້ວ. ມືດຄືຕາຝັ່ງເຊກໍຈົນຮ້ອນພຸ້ນແຫຼະເນາະ. ວິທີການຊົນນະບົດນີ້ເນາະ ວິຖີຊົນນະບົດນີ້ ເພາະວ່າຊົນນະບົດລາວເຮົານີ້ ສ່ວນຫຼາຍເຂົາຈະລົງໄປອາບນ້ຳໃນສາຍຫ້ວຍ ໃນແມ່ນ້ຳໄດ໋ທຸກຄົນເນາະ ຍາມເຊົ້າຍາມແລງ ໄປຊັກເຄື່ອງອີ່ຫຍັງຕ່າງໆ ເນາະ. ເພິ່ນຈະລົງໄປອາບນ້ຳໃນເຂດຊົນນະບົດເນາະ. ນີ້ເປັນອັນເຊລູເດ້ທຸກຄົນເນາະ ເພິ່ນອາບນ້ຳນີ້ເນາະ ອາບນ້ຳເນາະ ມີເຊລູເນາະ ຜູ້ສາວຜູ້ບ່າວເຂົາຈະມາອາບນ້ຳເນາະ ອາບນ້ຳຢູ່ໄກພຸ້ນແຫຼະ. ບັນຍາກາດໜາວໆ ນີ້ ທາງລົງນີ້ ທາງລົງແຕ່ລະມື້ຈົນເກ້ງທຸກຄົນນີ້ເນາະ ຈົນເກ້ງເລີຍເນາະ. ເນາະ ຢູ່ໄກພຸ້ນ ຢູ່ໄກພຸ້ນເນາະ ເຂົາອາບນ້ຳເນາະ ເຂົາເຈົ້າກະຊິເຂີນອາຍເດ້ນະທຸກຄົນ. ບັນຍາກາດຍາມຄ່ຳໆ ນະ ມັນຄ່ຳແລ້ວເນາະ ພາບອັນຈະບໍ່ເຫັນຊັດແລ້ວ ມັນໄກແລ້ວ. ມັນເຊລູໄຫຼໃສ່ເຊລະນອງເລີຍນີ້ທຸກຄົນ ຍາມແລງໆ ເນາະ. ຜູ້ສາວອາບນ້ຳເນາະ ມັນໜາວໆ ເລີຍ ອາບກໍຊິຍາກເລີຍແຫຼະ. ຜູ້ສາວແຖວບ້ານພຸນຕົງພຸນຍ່າງເນາະ ເພິ່ນມາອາບນ້ຳ ບາງຜູ້ເລີໄດ້ລົດຂີ່ ຂີ່ລົດມາເນາະ. ນີ້ ມັນໜາວເດ້ ໜາວເນາະ ບັນຍາກາດຍາມແລງໆ ພີ່ນ້ອງທຸກຄົນເນາະ. ຊີວິດແບບລຽບງ່າຍທຸກຄົນ ອາບນ້ຳອາບໃນເນາະ ມັນຈະແຕກຕ່າງກັນເນາະ. ບາງທ້ອງຖິ່ນກໍບໍ່ຄ່ອຍມີແລ້ວທຸກຄົນ ແຕ່ແຖວເຊໂປນ ຫຼືວ່າເມືອງນອງເນາະ ເຂດຊົນນະບົດ ມາອາບນ້ຳແບບນີ້ເນາະ. ຊົນເຜົ່າມັງກອງ ຊົນເຜົ່າບລູເນາະ ໜາວໆ ກໍຕ້ອງໄດ້ມາອາບແບບນີ້ແຫຼະທຸກຄົນເອີຍ. ຕາພັງເພິ່ນທ່ຽວນີ້ເນາະ ມັນຈະສັ່ນ ມັນເຈີນນ້ຳເຊາະເນາະ ນ້ຳເຊາະ. ສຽງລົດໄຖເຂົາແກ່ມັນໄປຂາຍເນາະ ຂົນມັນໄປຂາຍໃນຍາມແລງ ຂົນມື້ເຊົ້າຕອນທ່ຽງເນາະ. ຊັກເຄື່ອງ ລົງມາຊັກເຄື່ອງພ້ອມ ອາບນ້ຳເລີຍ ໜາວໆ ນີ້ພີ່ນ້ອງທຸກຄົນເນາະ. ມັນຄ່ຳແລ້ວເນາະ ມັນກໍບໍ່ສູ່ເຫັນແລ້ວທຸກຄົນເອີຍ ມັນໄກ. ເຂົາເຈົ້າຈະມາອາບທຸກວັນເລີຍໄດ໋ທຸກຄົນ. ຖ້າເປັນລະດູຮ້ອນເນາະ ຍາມຮ້ອນນີ້ ໂອ້ຍ ຫຼາຍ. ອັນນີ້ມັນໜາວເນາະ ຄົນກໍຈະບໍ່ຄ່ອຍມາອາບຫຼາຍ ຈະອາບແຕ່ເວັນນະ. ອັນນີ້ມັນຄ່ຳແລ້ວທຸກຄົນເນາະ ມັນຄ່ຳແລ້ວ ກໍຊິເຫັນບໍ່ຊັດເຈນປານໃດເນາະ. ໃຊ້ຊີວິດແບບລຽບງ່າຍໄດ໋ ສາວຊົນເຜົ່າມັງກອງເນາະ. ແຕ່ລະຄົນຕ້ອງໄດ້ລົງມາອາບນ້ຳຢູ່ລຸ່ມ. ໂອ້ ປາທຸກຄົນ ມັນບ່ອນເນາະ. ສ່ວນຫຼາຍແຖວບ້ານເນາະ ເພິ່ນຈະມີແຕ່ນ້ຳໃຊ້ຊື່ໆເນາະ ນ້ຳອາບນີ້ ມັນເປັນການຊິນເຄີຍຂອງເຂົາເຈົ້າເລີຍເນາະ ຈະລົງມາອາບຢູ່ລຸ່ມພີ້ຕະຫຼອດເລີຍທຸກຄົນເອີຍ. ຈະປີນອັນຕາພັງນີ້ຂຶ້ນມາເນາະ ຕາພັງນີ້ກັບບ້ານນັ້ນເດ້ເນາະ ບ້ານນັ້ນກໍມາອາບພີ່ນ້ອງທຸກຄົນ ບ້ານພະນັ້ນເນາະ ແລ້ວກໍບ້ານພະນີ້ເນາະ ມັນເປັນສອງໝູ່ບ້ານເນາະ ລະຫວ່າງບ້ານປູນຕົງ ບ້ານປູນຍ່າງ ອີ່ຫຍັງຕ່າງໆນີ້ແຫຼະ ປູນຕົງປູນຍ່າງເນາະ. ມັນເປັນໂຄດເຊລູທຸກຄົນ ໂຄດເຊລູເນາະ ອັນຂ້າງທາງພີ້ໄປເມືອງນອງເນາະ ແລ່ນພຸ້ນໄປພຸ້ນແຫຼະ ທາງບ້ານຕາຍົງ ແລ່ນໄປສາລະວັນເນາະ ໄປພຸ້ນເນາະ ແລ່ນສາລະວັນທຸກຄົນ. ບັນຍາກາດໜາວໆເນາະ. ໂອ້ຍ ຜູ້ສາວບໍ່ໜາວບໍ່ເດ້ ຜູ້ສາວນີ້ເນາະ ສັ່ນຢອກໆພຸ້ນແຫຼະທຸກຄົນເອີຍ ມັນໜາວແບບນີ້ເນາະ. ຕູມ 5 ມື້ແລ້ວບາດນີ້ ສາມເນາະ ໜາວໆນີ້ ກຳລັງຂຶ້ນໄປອາບນ້ຳເນາະ ສາວຊົນເຜົ່າມັງກອງ ຫົວເຊລູທຸກຄົນ. ອັນນີ້ມັນເປັນອັນທາງເກົ່າເນາະ ທາງເກົ່າແຕ່ກີ້ເປັນຂົວຈົມເນາະນີ້ເນາະ ເປັນທາງເກົ່າແຕ່ກີ້ຂົວຈົມເນາະ. ອັນນີ້ມັນຫັກມັນພັງແລ້ວ ຫຼັງຈາກສ້າງຂົວແລ້ວເພິ່ນກໍຈະບໍ່ໄດ້ແປງເລີຍເນາະ ເອົາໄປຊັ້ນນີ້ໄປມາກໍຍາກທຸກຄົນເນາະ. ແມ່ນ້ຳ ບ່ອນການດຳລົງຊີວິດຂອງເຂົາເຈົ້າເນາະ ຫາປູຫາປາເນາະ. ມັນເປັນທ່າເຮືອນະ ຈອດຢູ່ທຸກຄົນ ຢູ່ໃກ້ໆເນາະ ທ່າເຮືອເດ້ທຸກຄົນເດ້. ຊິງແລ້ວ ຫາກຂຶ້ນວັງເລີຍເນາະ ຊິງເມືອແລ້ວນະ ທາງນັ້ນເນາະ. ຍາມມັນຝົນຕົກຈັກໜ້ອຍເນາະ ໜໍ່ໄມ້ມັນຈະອອກຫຼາຍ. ໂອ້ ຄັກ ແຖວແຄມເຊນີ້ທຸກຄົນ ມາຫາໜໍ່ໄມ້ນີ້ເນາະ ສະບາຍ ຫາຢູ່ຫາກິນຕາມທຳມະຊາດໄດ໋. ໝູ່ບ້ານເຂດນີ້ເນາະ ເຂດຊົນນະບົດ ອາດຈະແຕກຕ່າງກັນ ບໍ່ຄ່ອຍໄດ້ລົງຕະຫຼາດປານໃດພີ່ນ້ອງ. ຜັກກະເພິ່ນຈະປູກເນາະ ເພາະວ່າມັນໄກແຕ່ຕົວເມືອງເນາະ ຈະປູກເອງເນາະ. ຫຼັງຈາກອັນເພິ່ນອັນນັ້ນແລ້ວກະຊັກເຄື່ອງແລ້ວກະເມືອເນາະ. ມັນຄ່ຳແລ້ວທຸກຄົນເອີຍ. ມີທັງຊິ້ນເກົ່າ ແລະ ຊິ້ນໃໝ່ເນາະ. ສະເໜີແລ້ວ. ຢູ່ໄກໆພຸ້ນເນາະ ຜູ້ສາວກໍໄດ້ ບໍ່ຈື່ແລ້ວເນາະ ເພາະວ່າມັນຄ່ຳແລ້ວທຸກຄົນເນາະ. ລົງໄປເພິ່ນກໍຂີ້ອາຍ ເພິ່ນຊິໃຫ້ອັນເນາະ ເພິ່ນສາວກໍຂີ້ອາຍເດ້ ເພາະວ່າບໍ່ເປັນພາສາອັນເຜົ່າມັງກອງເນາະ ກໍເລີຍຍາກທຸກຄົນ ການເວົ້າການຈາເນາະ ເຮັດໃຫ້ຫຍຸ້ງຍາກເດ້ທຸກຄົນເດີ. ຫຼັງຈາກອາບນ້ຳແລ້ວກໍຍ່າງເມືອແລ້ວບາດນີ້ທຸກຄົນ ແຕ່ວ່າມັນຄ່ຳແລ້ວເນາະ. ຜູ້ສາວ ສາວເຜົ່າມັງກອງເນາະ ມີແຕ່ຜູ້ງາມໆທຸກຄົນ. ເອົານ້ອງເອົາຫຼານມາເນາະ ຄ່ຳ. ໂອ້ ເກັ່ງອີ່ຫຼີສາວນ້ອຍນີ້ກໍເນາະ. ເອົາ ລືມໄປຊັ້ງເນາະບາດນີ້ ມີແນວລືມແລ້ວ ກັບໄປເອົາເຄື່ອງ. ລາວຫາຫຍັງນະ? ລາວຫາຫຍັງ? ຫາຢາງຮັດຜົມ. ໜາວ ຢາງຮັດຜົມມີເຫັນຊ້ຳ. ມັນຜູ້ບ່າວລົດຈັກລັກໄປແລ້ວຈັກຢາງຮັດຜົມ. ອາກາດໜາວໆເນາະ ຄ່ຳໆແລ້ວ ຜູ້ສາວຂຶ້ນມາດຳນ້ຳເນາະ. ລົງມາອາບທຸກມື້ເລີຍບໍ່ນີ້? ແມ່ນ. ໂອ້ຍ ໜາວໆເນາະ. ໜາວກໍອົດເອົານະ ຂະໜາດເຂົາບໍ່ມັກກໍຍັງອົດໄດ້. ນັ້ນບໍ່? ເອີ ນັ້ນແຫຼະ. ຊຸມເຈົ້າຢູ່ບ້ານນັ້ນປູຍ່າງນີ້ບໍ່? ແມ່ນ. ມາອາບທຸກວັນເລີຍບໍ່ນີ້? ປ້າດ ຈົນມືດເລີຍເນາະ ອັນນີ້ນະ. ມືດແລ້ວຈົນບໍ່ເຫັນແລ້ວ. ຄືຕາຝັ່ງເຊກໍຈົນຮ້ອນພຸ້ນແຫຼະເນາະ. ໄກເຕີບ ເພື່ອຊິຍ່າງເມືອຮອດເນາະ. ຮູ້ສາວອອຍບໍ່? ຮູ້. ເຮືອນລາວຢູ່ໄກບໍ່? ຈັກແຫຼະ. ເອົ້າ ຈັກແຫຼະ. ອາບຢູ່ເຊລູ. ໂອ້ ໜາວໆ ຫວາ. ໂອ້ຍເນາະ. ຊຸມສາວຊຸມນ້ອຍນີ້ກໍອາບນຳກັນບໍ່ນະ? ອາບເລີຍນະເນາະ. ຍ່າງເມີດເດີທຸກຄົນເດີ ເພື່ອຊິຮອດເນາະ. ຍ່າງເມີເຮືອນພຸ້ນລະເນາະ.